ຊື້ທີ່ທາງຫັ້ນແຫຼະບັດນີ້ເນາະ ເຫຼືອແຄ່ລໍວັນເວລາເນາະ ບັດນີ້ພີ່ນ້ອງເອີຍເນາະ ວັນເວລານັດໝາຍເນາະ ຜູ້ນີ້ ເພາະວ່າຊ່ວງນີ້ກໍທາງບໍ່ຕຽງກໍລົງໄປທາງພາກໃຕ້ເນາະ ລົງໄປຢ້ຽມໄປຢາມພີ່ນ້ອງຢູ່ທາງເຊກອງ ຢູ່ທາງປາກເຊເນາະ ລົງໄປກັບທາງພີ່ນ້ອງເນາະ. ມື້ວານນີ້ເນາະ ຊ່ວງປະມານບ່າຍໂມງເນາະ ທາງບໍ່ຊຽງກໍໄດ້ຮັບຂ່າວດີຈາກທາງພີ່ໃຈດີເນາະ ທັງພີ່ຄົນເກົ່າຄົນເດີມ ພີ່ນ້ອງເອີຍເນາະ ໃຊ້ອັນມັດເອົາອັນນີ້ເນາະ ເຮັດກະຂະໜາດກວ້າງເນາະ ສ່ຳເກົ່າ. ໃຜຈະນອນຫຼັງນີ້ນະ? ບໍ່ມີໃຜນອນ. ເອົາ ເຮັດເປັນເຮືອນຫຼັງເກົ່າຊັ້ນບໍ່? ໂດຍ. ນັ້ນກໍຖືວ່າໃຫຍ່ຢູ່ນີ້ເນາະ ແຕ່ກ່ອນນີ້ນອນຢູ່ນີ້ ແລ້ວກໍຍ້າຍຂຶ້ນ ພາກັນຂຶ້ນໄປນອນຢູ່ພຸ້ນແມ່ນບໍ່? ໂດຍ ແມ່ນ. ອໍ ເຂົ້າບັກຫຼາຍ ຫຼາຍ ໃສ່ບໍ່ເຕັມມື ບໍ່ເຫັນຮອດເຂົ້າ. ເອົາເນາະ ຊອກເບິ່ງກ່ອນ. ໂອ້ຍ ໜູກິນເບິດເລີຍ. ເນາະ ເປັນຈັ່ງໃດເດ້ ອາເລັກນີ້ພີ່ນ້ອງເນາະ ຢູ່ບ້ານເຮືອນຊານຫຼືບໍ່ເນາະ ບໍ່ໄດ້ນັດໄດ້ໝາຍຊ້ຳເນາະ ລາວກະຢູ່ໃນຊ່ວງກຳລັງເລີ່ມຫາໄມ້ຫາຕອກມາເຮັດກະຕູບໃຫ້ທາງລູກໆອີກເນາະພີ່ນ້ອງເນາະ ເພາະວ່າກະທີ່ຜ່ານມານີ້ກະໄດ້ຮື້ມ້າງໄປເນາະ ເຈົ້າຂອງທີ່ໂທລະສັບຫັ້ນແຫຼະພີ່ນ້ອງເນາະ ລູກລາວໄປເຮັດໂທລະສັບຕົກແຕກ ກະເລີຍລາວກະບໍ່ມີແນວຊິໃຫ້ບາດນີ້ເນາະ ຊິເອົາເງິນໃຫ້ກະບໍ່ມີແລ້ວພີ່ນ້ອງເນາະ ຈຳເປັນຕ້ອງໄດ້ມອບເຮືອນໃຫ້ຜູ້ທີ່ໂທລະສັບເສຍຫາຍເນາະ ກໍຄືຄົນຢູ່ໃນບ້ານນີ້ແຫຼະພີ່ນ້ອງເນາະ ກະຕູບນັ້ນກໍສ້າງຂຶ້ນມາດ້ວຍນ້ຳພັກນ້ຳແຮງລາວຫັ້ນແຫຼະພີ່ນ້ອງເນາະ ເພາະບໍ່ຊຽງກໍເຂົ້າມາເລື້ອຍຢູ່ ໃຫ້ລູກນອນແຍກກັນນອນຢູ່ ເພື່ອສະດວກສະບາຍລາວກັບພີ່ນ້ອງເນາະ ຢູ່ໄປບໍ່ພໍນານ ບໍ່ພໍໄດ້ເຖິງເດືອນຊ້ຳ ກໍມີການຮື້ມ້າງເນາະພີ່ນ້ອງເນາະ ຕອນນີ້ກໍນີ້ແຫຼະເນາະ ຢູ່ໜ້າບ້ານ ທີ່ວ່າຢູ່ກະຕູບບ້ານເຮືອນຊານລາວເນາະ ມາຢ້ຽມມາຢາມນຳກັນອີກເນາະພີ່ນ້ອງ ສຳລັບທາງອາເລັກເນາະ ພ້ອມຄອບຄົວເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ ພົບເຈີກັນອີກຄືເກົ່າຄືເດີມເນາະ ບັນຍາກາດຍາມເຊົ້າຢູ່ບ້ານສະກີພິນ ເມືອງເຊໂປນ ແຂວງສະຫວັນນະເຂດເນາະ ຫຼືວ່າຢູ່ອີກໂຊນໜຶ່ງ ຢູ່ບ້ານສະກີພິນເນາະ ຫຍັບລົງໄປຂ້າງໃນພຸ້ນກໍຈະແມ່ນໝູ່ບ້ານໃຫຍ່ຢູ່ ແລ້ວກໍຫຍັບຂຶ້ນໄປທາງເທິງອີກ ບ້ານສະກີພິນໃຫຍ່ເນາະ ຫຼືວ່າຢູ່ບ້ານຂອງທາງນ້ອງນ້ອຍເນາະ ນ້ອງນ້ອຍທີ່ພໍ່ກັບແມ່ພິການທາງຮ່າງກາຍເນາະພີ່ນ້ອງເນາະ. ເອົາເນາະ ກ່ອນຈະເຂົ້າໄປຮັບໄປຊົມເນາະພີ່ນ້ອງເນາະ ຂໍພູດຄຸຍ ແລ້ວກະຊີ້ແຈງແຈ້ງຂ່າວດີເພີ່ມເຕີມນຳກັນເນາະ ແຈ້ງພໍ່ແມ່ພີ່ນ້ອງ ແລ້ວກະທາງໃຫ້ຮູ້ໃຫ້ຊາບນຳກັນເນາະພີ່ນ້ອງເນາະ. ເອົາ ກໍເປັນເຄສຂອງທາງອ້າຍອາດ ແລ້ວກະທາງແມ່ນ້ອຍເນາະ ຫຼືວ່າສອງພີ່ນ້ອງຢູ່ກຸ່ມສອງຢູ່ເຊໂນເຮົານີ້ແຫຼະພີ່ນ້ອງເນາະ. ທາງບໍ່ຊຽງ ແລ້ວກະທາງທີມງານເນາະ ກໍໄດ້ລວບລວມເປັນເງິນເນາະ ທີ່ໄປເບິ່ງທີ່ດິນທີ່ທາງ ກໍໄດ້ຄົບຈຳນວນແລ້ວເນາະພີ່ນ້ອງເນາະ ທີ່ເຮົາໄປເບິ່ງນຳກັນເນາະ. ເນື້ອທີ່ກະທາງເຈົ້າຂອງທີ່ເພິ່ນແວ່ງໃຫ້ກວ້າງ 12 ຍາວ 15 ເນາະ ກະໃນລາຄາກະ 40,000 ບາດເນາະ. ອັນນີ້ກະບໍ່ລວມກັບເຊັນ ຫຼືວ່າປະທັບຕາທາງໃນບ້ານເນາະ ສະເພາະທີ່ດິນທີ່ຊື້ນະ 40,000 ບາດ. ອັນນີ້ກະທາງເຈົ້າຂອງເພິ່ນແບ່ງໃຫ້ເນາະພີ່ນ້ອງເນາະ. ປົກກະຕິນີ້ລາວກະບໍ່ໄດ້ຢາກຂາຍດອກພີ່ນ້ອງເນາະ ແຕ່ວ່າກະດ້ວຍຄວາມເຫັນອົກເຫັນໃຈເນາະ ເພາະວ່າທັງຄົນຢູ່ບ້ານດຽວກັນ ເຫັນລາວໂຍກຍ້າຍໄປຍ້າຍມາຢູ່ເນາະ ກໍເລີຍແບ່ງໃຫ້ເນາະ. ກໍເລີຍງົບຈຳນວນ 40,000 ບາດນີ້ຄົບແລ້ວເນາະພີ່ນ້ອງເນາະ. ມີທາງນຳບໍ່ຊຽງນີ້ກະ 10,000 ບາດເນາະ ຈາກເງິນທາງພີ່ໃຈດີເນາະ ທາງພີ່ບົວດີ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ແລ້ວກະທາງບໍ່ຕຽງທອງເຮົາກະມີຢູ່ 20,000 ບາດເນາະ ຕາມທີ່ແຈ້ງມາ. ແລ້ວກະທາງບົວດີນຳ ທາງບົວດີນຳກະ 5,000 ບາດນີ້ແຫຼະພີ່ນ້ອງເນາະ. ແລ້ວກະຕາມມາທາງບໍ່ຍາວນຳເນາະ ລ່າສຸດນີ້ກະຖືວ່າປິດຈອບ ຊື້ທີ່ທາງໃຫ້ແລ້ວບັດນີ້ເນາະ ເຫຼືອແຄ່ລໍວັນເວລາເນາະ ບັດນີ້ພີ່ນ້ອງເອີຍເນາະ ວັນເວລານັດໝາຍເນາະ ພວກນີ້ ເພາະວ່າຊ່ວງນີ້ກໍທາງບໍ່ຕຽງກໍລົງໄປທາງພາກໃຕ້ເນາະ ລົງໄປຢ້ຽມໄປຢາມພີ່ນ້ອງຢູ່ທາງເຊກອງ ຢູ່ທາງປາກເຊເນາະ ລົງໄປກັບທາງນ້ອງເມກ ແລ້ວລໍທາງບໍ່ຕຽງຂຶ້ນມາ ແລ້ວກໍເຮົາຈະພູດຄຸຍນຳກັນວັນເວລາ ແລ້ວກໍຊື້ທີ່ດິນທີ່ທາງໃຫ້ທາງອ້າຍອາດເນາະ ຫຼືວ່າທາງສອງພີ່ນ້ອງເຮົານີ້ແຫຼະພີ່ນ້ອງເນາະ. ເອົາ ກໍຖືວ່າເປັນເລື່ອງດີເນາະ ຕິດຕາມຮັບຊົມເບິ່ງນຳກັນ. ແລ້ວກະລ່າສຸດບັດນີ້ພີ່ນ້ອງເນາະ ມື້ວານນີ້ເນາະ ຊ່ວງປະມານບ່າຍໂມງເນາະ ທາງໝູ່ຊຽງກໍໄດ້ຮັບຂ່າວດີຈາກທາງພີ່ໃຈດີເນາະ ທັງພີ່ຄົນເກົ່າຄົນເດີມພີ່ນ້ອງເນາະ ທາງພີ່ບົວດີນີ້ແຫຼະພີ່ນ້ອງເນາະ ທີ່ທາງພີ່ເພິ່ນສົມທົບມາຈຳນວນຊື້ທີ່ດິນ 10,000 ບາດແລ້ວເນາະ ແລ້ວກະບັດນີ້ທາງພີ່ເພິ່ນຝາກມາອີກເນາະ ມີຢູ່ສອງຄອບຄົວເນາະພີ່ນ້ອງເນາະ ທາງພີ່ບົວດີນີ້ ເພິ່ນກະຝາກມານີ້ 27,000 ເນາະ ຮ່ວມສົມທົບໃຫ້ຊື້ເປັນໄມ້ຫອກຂອກຕາ ສ້າງບ້ານເຮືອນຊານໃຫ້ລາວບາດນີ້ພີ່ນ້ອງເນາະ ສຳລັບທາງສອງພີ່ນ້ອງ 27,000 ເນາະ ແລ້ວກະທາງຜູ້ທີສອງນີ້ທາງປ້ານ້ອຍເນາະ ທາງພີ່ບົວດີນີ້ເພິ່ນຢູ່ລັດໂອບາມາເນາະພີ່ນ້ອງເນາະ ຢູ່ລັດໂອບາມາ ສົມທົບເນາະ ເງິນຈຳນວນນີ້ເພິ່ນໃຫ້ສົມທົບຊື້ໄມ້ຊື້ຕອກ ຫຼືວ່າສ້າງທີ່ພັກທີ່ເຊົາໃຫ້ທາງສອງຄອບຄົວ ອັນສອງພີ່ນ້ອງລາວເນາະ ແລ້ວກໍທາງປ້ານ້ອຍນີ້ກໍສົມທົບມານຳເນາະພີ່ນ້ອງເນາະ ຢູ່ລັດຈູເນຍ ຈຳນວນ 100 ຫຼອນເນາະ ເງິນກໍ 30,000 ບາດເນາະ ແຕ່ວ່າທາງພີ່ເພິ່ນກໍບອກບໍ່ຊຽງແລ້ວພີ່ນ້ອງເນາະ ວ່າໃຫ້ທາງບໍ່ຊຽງນີ້ຫັກອອກໄປຈຳນວນ 3,000 ບາດເນາະ ເອົາໄວ້ໃຊ້ຈ່າຍ ເຕີມນ້ຳໝອກນ້ຳມັນ ຫຼືວ່າຊ່ວຍເຫຼືອເບື້ອງຕົ້ນ ຫຼືວ່າຊື້ຢູ່ຊື້ກິນໃນລະຫວ່າງເດີນທາງເຮັດວຽກດຳເນີນການໂຕນີ້ແຫຼະພີ່ນ້ອງເນາະ. ເນາະ ຈັ່ງໃດກໍຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆເດີເນາະ ທາງພີ່ບົວດີເນາະ ແລ້ວກໍທາງປ້ານ້ອຍນຳເນາະ ທີ່ໄດ້ຮ່ວມສົມທົບມອງເຫັນທາງຄອບຄົວສອງພີ່ນ້ອງເນາະ. ຕອນນີ້ກໍທາງບໍ່ຊຽງກໍຢູ່ເມືອງເຊໂປນ ພໍດີກໍລໍຈັງຫວະ ລໍທາງບໍ່ຕຽງກັບມາ ແລ້ວກໍແມ່ນລົງໄປ ແລ້ວກໍຊື້ທີ່ທາງນັດໝາຍໃຫ້ລາວເນາະ. ຈັ່ງໃດກໍຝາກຕິດຕາມຮັບຊົມເບິ່ງນຳກັນເດີເນາະ ຖືວ່າມີຂ່າວດີມາເພີ່ມແລ້ວເນາະ ສຳລັບທາງອ້າຍຮັດເຮົາເນາະ ອ້າຍຮັດ ຫຼືວ່າອ້າຍອາດແຫຼະພີ່ນ້ອງເອີຍ. ໂອ້ ສອງຊື່ນີ້ຈຳຍາກເລີຍພີ່ນ້ອງເນາະ. ເອົາ ຈັ່ງໃດກໍນີ້ແຫຼະເນາະ ຖືວ່າເປັນເລື່ອງລາວຂ່າວດີເນາະ ມື້ນີ້ກໍຕື່ນເຊົ້າມາເນາະພີ່ນ້ອງເນາະ. ແຕ່ກ່ອນອື່ນບັດນີ້ພີ່ນ້ອງເນາະ ພຸ້ນແຫຼະ ໄປເບິ່ງທາງອາເດຍກ່ອນບັດນີ້ເນາະ ເປັນຈັ່ງໃດເດ້ເນາະພີ່ນ້ອງເອີຍ. ແລ້ວລະບໍ່ເນາະ ຄົນທີ່ທາງເນາະ ລົດລາງກໍຫຼາຍຢູ່ໃກ້ຫົນທາງ ຢາກສຽງດັງແດ່ເດີພີ່ນ້ອງເນາະ. ໂອ້ ປຸກສ້າງຂຶ້ນມາແລ້ວນີ້ພີ່ນ້ອງເນາະ. ໂອ້ ໄວຂະໜາດເລີຍນີ້ເນາະ. ແຕ່ວ່າເບິ່ງແລ້ວເນາະ ງຽບເຫງົານີ້ບໍ່ຢູ່ພີ່ນ້ອງເອີຍເນາະ. ແມ່ນພາກັນອອກໄປເຮັດວຽກແຕ່ເຊົ້າພຸ້ນແຫຼະນີ້ເນາະ. ນີ້ກໍໃຊ້ອັນມັດເອົາອັນນີ້ເນາະ. ເຮັດກະຂະໜາດກວ້າງເນາະ ສ່ຳເກົ່າພີ່ນ້ອງເອີຍ. ໂອ້ ດີຢູ່ ແຕ່ວ່າໂຕນີ້ລາວຕອກຕະປູເຂົ້າຢູ່ອັນນີ້ເນາະ. ອາດຽກ ເອົາເນາະ ເລີ່ມປຸກສ້າງໄວ້ໃຫ້ລູກຢູ່ນີ້ແຫຼະ ແລ້ວກະພີ່ນ້ອງເອີຍເນາະ. ຕັ້ງຂຶ້ນແບບນີ້ ກະຊິ ຕາມເບິ່ງນີ້ລາວໄປຕັດໄມ້ໂຕກ້າຍໂຕນີ້ມານີ້ພີ່ນ້ອງເອີຍເນາະ ກ້າຍໂຕນີ້ມາເນາະ. ເຂົ້າມາແບບບໍ່ພົບເຈີຊ້ຳອັນນີ້ເນາະ. ມີແຕ່ວ່າອັນຊິພຸ້ນແຫຼະເນາະ ຊ່ວງທ່ຽງໆ ຫຼືວ່າຊ່ວງບ່າຍຈັ່ງເຂົ້າມາໃໝ່ພີ່ນ້ອງເອີຍເນາະ. ມາເບິ່ງຕົວຈິງນຳກັນ ເພາະວ່າມັນໂຄງສ້າງນີ້ລາວເຮັດແບບມັນອັນນີ້ແຫຼະພີ່ນ້ອງເນາະ. ມີແຕ່ວ່າບໍ່ຊຽງຊິຊື້ຜ້າບັດມາໃຫ້ ຊື້ຜ້າບັດມາຈັກຜືນໜຶ່ງ ແລ້ວກໍໃຫ້ລາວມຸງຫຼັງຄານີ້ແຫຼະເນາະ. ຖ້າຊິໃຊ້ສັງກະສີນີ້ກໍມັນຕ້ອງຕອກແຫຼະ ໂຕນັ້ນມັນເປັນໄມ້ແບບ ມັນບໍ່ແມ່ນໄມ້ເນື້ອຈະມາຕອກສັງກະສີນະພີ່ນ້ອງ ມັນຕອກບໍ່ໄດ້ເນາະ. ເອົາ ມີແຕ່ວ່າຕາມນັ້ນແຫຼະພີ່ນ້ອງເນາະ. ດຽວເຂົ້າມາພຸ້ນແຫຼະ ຮອບໜ້າອາດຈະພົບເຈີລາວ ອາດຈະເຫັນລາວເຮັດວຽກເຮັດງານຢູ່ນີ້ກໍວ່າໄດ້ເນາະ. ທາງອາດຽກ ບໍ່ແມ່ນວ່າເຮັດແລ້ວ ແລ້ວກໍຖືກຮື້ອີກຊະລະ ພີ່ນ້ອງເອີຍເນາະ. ບໍ່ຢູ່ເລີຍເນາະ ເປັນຈັ່ງໃດອັນນີ້ເນາະ ມິດສະໝ້ອຍຊີມີ ພີ່ນ້ອງເອີຍ ລູກເຕົ້າໜອງງອຍ. ໂອ້ ໂລ່ງໂຈງໂປ່ງໂຈງເປງອັນນີ້ເນາະ. ໄປເນາະ ຈັ່ງວ່າກັນຊະ ພີ່ນ້ອງເອີຍ ບໍ່ຢູ່ຊ້ຳ. ມີແຕ່ວ່ານີ້ແຫຼະ ຍ່າງມາພີ້ກ່ອນເນາະ ມີອັນນີ້ແຫຼະ ພີ່ນ້ອງ ຍ່າງລົງໄປເບິ່ງເຮືອນຫຼັງນັ້ນກ່ອນເນາະ ຈະໃຫ້ທາງນ້ອງນີ້ເພິ່ນເປັນລ່າມໃຫ້. ເປັນຈັ່ງໃດເນາະ? ເອົາ ສະບາຍດີນ້ອງ. ສະບາຍດີ. ໂອ້ ບໍ່ໄດ້ໄປເຮັດວຽກບໍ່ລະ? ບໍ່. ເຮັດງານຫຍັງຊ່ວງນີ້ຊະເຈົ້າ? ຄືວ່າໄປອັນຂຸດ ໄປເຮັດມັນ ບໍ່ໄດ້ໄປບໍ່? ບໍ່. ໂອ້ ຄົນນ້ອຍລົ້ມ. ເດີ ອັນເຮືອນຫຼັງນັ້ນເຮືອນໃຜຊະ ນອກນັ້ນນະ? ຫຼັງ ເຮືອນນ້ອງ. ຫຼັງເຮືອນຜູ້ນີ້ບໍ່? ໂດຍ. ພໍລາວໄດ້ຢູ່ບໍ່ນີ້? ໄດ້ຢູ່ບໍ່? ໄດ້. ເອົາເນາະ ເຂົ້າມາເບິ່ງອີກກ່ອນເນາະ ຖືວ່າເປັນອີກກຸ່ມໜຶ່ງເນາະ ເຮືອນຊານກະ ໃຊ່ ເຮືອນລາວຢູ່ໃສຫັ້ນ? ເຮືອນນີ້ ເຮືອນນີ້ໝົດເລີຍ. ຮະ? ເຮືອນນີ້ກໍເຮືອນລາວ. ເຮືອນສອງຫຼັງຊັ້ນບໍ່? ໂດຍ. ອັນນີ້ ແຕ່ວ່າອັນນີ້ນັ້ນ ໃຜສະນອນນີ້ເນາະ? ແມ່ເຖົ້າຢູ່. ແມ່ເຖົ້າ. ນ້ອງນ້ອຍນີ້ເດ້ຊະ ລາວນອນໃສຊະ? ນອນນີ້. ນອນຫຼັງນີ້ບໍ່? ອໍ ນອນກັບພໍ່ກັບແມ່. ນອນກັບພໍ່ກັບແມ່. ອັນນີ້ນະເຮືອນແມ່ເຖົ້າອັນນີ້ເນາະ. ໄມ້ເນາະ ເຕັມຢູ່ເທິງພຸ້ນ ພີ່ນ້ອງເອີຍ. ຊຸມເຈົ້າອັນເປັນພີ່ນ້ອງກັນບໍ່ຢູ່ນີ້ນະເນາະ? ໂດຍ. ລູກອ້າຍລູກນ້ອງ. ລູກອ້າຍລູກນ້ອງ. ໃຜຊະຜູ້ນີ້ນະ? ອັນນີ້ກໍຄືກັນ. ອັນພີ່ນ້ອງຄືກັນບໍ່? ໂດຍ. ໃສເຮືອນລາວຢູ່ໃສຊັ້ນ? ພຸ້ນ. ເຮືອນຢູ່ໂຊນເທິງພຸ້ນເນາະ. ຊື່ແນວໃດກໍລູກເຈົ້າ? ທາຍ. ຮະ? ທາຍ. ຊື່ທາຍ. ໂດຍ. ອໍ ນ້ອງທາຍ. ມັນຍັງອາຍຊັ້ນບໍ່? ບໍ່ເຄີຍເຂົ້າກ້ອງ. ຮະ? ອາຍ. ເອົາ ອາຍ. ທາງອັນພໍ່ໃຫຍ່ນະບໍ່ຢູ່ຊ້ຳເນາະ ອາດຽເນາະ. ລາວໄປອັນແຕ່ເຊົ້າພຸ້ນບໍ່ເນາະ? ບໍ່. ກໍພາເຕັງ. ຮະ? ບໍ່ຄືກັນ. ບໍ່ຮູ້ຄືກັນ. ເອີຍເນາະ ພີ່ນ້ອງເອີຍ ໂທດເດີ ອັນນີ້ທາງອັນເຮືອນພີ່ນ້ອງເຈົ້າຢູ່ນຳກັນນີ້ ບາດນີ້ເນາະ. ບາດນີ້ຂ້າມ ຕົງຂ້າມໄປພຸ້ນນີ້ແມ່ນເຮືອນທາງນ້ອງຫຼ້ານ້ອຍຊັ້ນບໍ່? ໂດຍ. ພວກໄປເບິ່ງບໍ່ຊະພີ່ນ້ອງເນາະ? ຂ້າມໄປນີ້ໄດ້ຢູ່ບໍ່ເນາະ? ໄດ້. ຂ້າມໄປນີ້ໄດ້? ໄດ້. ລາວຢູ່ເຮືອນຢູ່ບໍ່ເນາະ? ກິນເຂົ້າແລ້ວບໍ່ຊຸມເຈົ້າ? ຍັງ. ຍັງຢູ່. ເອົາ ໂອເຄຊະນ້ອງເດີ ຕາມນັ້ນແຫຼະຊະເດີ. ໂດຍ. ດຽວອ້າຍໄປເບິ່ງເຮືອນນ້ອງອັນຫຼ້ານ້ອຍກ່ອນເດີ. ເອົາ ສະບາຍດີເດີນ້ອງເດີ. ເພາະວ່າອັນວ່າຊິເຂົ້າມາຫາທາງອັນປະຕູນີ້ແຫຼະ ລາວບໍ່ຢູ່ຊ້ຳ. ອ່ະ ບໍ່ເຊີນເຂົ້າມາ ຂ້າມໄປໄດ້ຢູ່ ຢູ່ນີ້ເນາະ. ເປັດໄກ່ການີ້ເນາະ. ຂ້າມຮົ້ວມານີ້ກະນີ້ແຫຼະເນາະ. ເຂົ້າມາຄັ້ງແລກເດ້ນີ້ກະ ພີ່ນ້ອງເອີຍເນາະ. ເດີ່ນເຮືອນລາວກວ້າງຄັກຢູ່ດອກນີ້ເນາະ. ເນາະ ເອົາ ອັນນີ້ກະຖືວ່າທາງເຮືອນນ້ອງຫຼ້ານ້ອຍເນາະ ທີ່ພີ່ນ້ອງກະ ອາດຈະຮູ້ຄຸ້ນເຄີຍ ແລ້ວກະຕິດຕາມເນາະ ຫຼັກໆເລີຍກະທາງຊ່ອງບໍ່ດີ ທາງນ້ອງເພິ່ນເປັນລ່າມໃຫ້ ແລ້ວກະຮູ້ຈັກນຳກັນເນາະ ແລ້ວກະເປັນໝູ່ກັນກັບທາງນ້ອງນ້ຳນີ້ແຫຼະ ພີ່ນ້ອງເອີຍເນາະ. ອັນນີ້ບໍ່ເຮືອນເຈົ້ານະ? ໂດຍ. ໂອ້ ເອົາ ສະບາຍດີເນາະ ຄືມືດແທ້ນີ້ ແດດສ່ອງບໍ່ນີ້? ເອົາ ບໍ່ເຊີງ ຂໍອະນຸຍາດໜີບໄມແດ່ ມາຝັ່ງນີ້ກໍໄດ້ເນາະ. ໝູ່ຄູ່ບໍ່ນີ້ນະ? ອັນດຽວຍ່າງໄປພຸ້ນກໍໄດ້ ໃສ່ໄປເຮືອນເຈົ້າກໍໄດ້. ໂອ້ ຫຼັງໃຫຍ່ແທ້ເຮືອນເນາະ. ຢູ່ນຳກັນຈັກຄົນເນາະ? ຫົກຄົນ. ຫົກຄົນ. ໂດຍ. ຜູ້ນີ້ກໍແມ່ນບໍ່? ໂດຍ. ເອົາ ສະບາຍດີພີ່ນ້ອງແດ່ເດີ. ສະບາຍດີ ສະບາຍດີ. ເອົາ ໂອ້ ມີແຕ່ຍິ້ມຜູ້ນີ້ເນາະ. ຊ່ວງນີ້ເຮັດອັນວຽກຫຍັງນ້ອງ ຄືບໍ່ຄ່ອຍເຫັນ? ໄປກົນມັນຕົ້ນ. ໄປກົນມັນຕົ້ນ. ໂດຍ. ໄປຢູ່ບໍ່ມື້ນີ້ກະ? ມື້ນີ້ບໍ່ໄດ້ໄປ. ມື້ນີ້ບໍ່ໄດ້ໄປເນາະ. ໂດຍ. ຜູ້ນີ້ນ້ອງສາວຊັ້ນບໍ່? ໂດຍ. ຈັກປີແລ້ວຜູ້ນີ້ນະ? 14. 14 ປີ. ອໍ ກະອັນໄດ້ເຂົ້າໂຮງຮຽນຢູ່ບໍ່? ອອກແລ້ວ. ເອົ້າ ຄືອອກໄວແທ້? ຈັກນຳລາວ ລາວຢາກເຮັດສວນນຳ. ອອກອັນເຮັດວຽກບໍ່? ໂດຍ. ໂອ້ ຂະຫຍັນດີດອກນີ້ເນາະ. ຂະຫຍັນ. ສ່ວນຫຼາຍເຂົາເຈົ້ານີ້ມີແຕ່ໄປໂຮງຮຽນໃດ ໄປໂຮງຮຽນນີ້ກະຮຽນບໍ່ເປັນກໍຢ່າ ແຕ່ວ່າໜີເຮັດວຽກສ່ວນຫຼາຍ. ຈະເໝືອນອອກມາເຮັດວຽກເນາະ. ສອນໃນຄອບຄົວ ແມ່ນບໍ່ເລີຍບໍ່ນ້ອງນີ້ ເລີນເຮືອນເຈົ້າບໍ່ນີ້ນະ? ໂດຍ. ຫຍັບລົງໄປພຸ້ນກໍແມ່ນບໍ່? ໂດຍ. ປ້າ ເບິ່ງໄດ້ບໍ່ນີ້? ຂ້າງຫຼັງນີ້ກໍແມ່ນບໍ່? ໂດຍ. ໂອ້ໂຫ ເອົາ ຫຼັງນີ້ກໍແມ່ນເນາະ? ໂດຍ. ໃຜສະນອນຫຼັງນີ້ນະ? ບໍ່ມີໃຜນອນ. ເອົາ ເຮັດເປັນເຮືອນຫຼັງເກົ່າຊັ້ນບໍ່? ໂດຍ. ນັ້ນກໍຖືວ່າໃຫຍ່ຢູ່ນີ້ເນາະ. ແຕ່ກ່ອນນີ້ນອນຢູ່ນີ້ ແລ້ວກໍຍ້າຍຂຶ້ນ ພາກັນຂຶ້ນໄປນອນຢູ່ພຸ້ນແມ່ນບໍ່? ໂດຍ ແມ່ນລະ. ຫຍັບລົງໄປພຸ້ນກໍອັນ ແມ່ນຫຍັງຊະນ້ອງ ຢູ່ພູດຸມພຸ້ນນະ? ໜອງສະບໍ່? ບໍ່ ນ້ຳຫ້ວຍ. ເອົາ ມີຫ້ວຍບໍ່ຕົງນີ້ກະ? ໂດຍ. ມາຫາພໍ່ໃຫຍ່ນີ້ ລາວບໍ່ຢູ່ຊ້ຳ. ບໍ່ຢູ່. ຈັກລາວໄປໃສ ໄປແຕ່ເຊົ້າພຸ້ນ ເບິ່ງ ອາເລຍບໍ່? ຈັກນຳລາວກັນ ບໍ່ເຫັນລາວ ຢ້ານລາວໄປສວນ. ຢ້ານລາວຊ່ວງທ່ຽງພຸ້ນແຫຼະ ອາດຊິມາໃໝ່. ໂດຍ. ເອົາລົງໄປນີ້ນະ ນ້ຳຫ້ວຍນີ້ເນາະ. ແມ່ນ. ໂອ້ ໂອ້ ດິນຈະຮອດພີ້ບໍ່ເລີຍບໍ່ນ້ອງ? ໂດຍ ກະ ອ້ອມບໍ່ແມ່ນບໍ່ເລີຍບໍ່? ແມ່ນ. ພາກພຸ້ນນະ ພາກພຸ້ນຂອງເຂົາ. ອໍ ອັນສວນຜັກຫັ້ນກໍແມ່ນບໍ່? ແມ່ນ. ປູກຜັກປູກຫຍັງເນາະ ຢູ່ນີ້ແຫຼະເນາະ. ໂດຍ. ໂອ້ ປັບໜ້າດິນລົງໃໝ່ນີ້ກໍງາມເດ້ເນາະ. ແຖວນີ້ກໍອັນເພິ່ນດຳໄຮ່ດຳນາຄືກັນບໍ່ນ້ອງນີ້ກະ? ໂດຍ. ດິນເຈົ້າບໍ່ນີ້ກະ? ແມ່ນ ແມ່ນໝົດ. ອັນປັບໄມ້ນີ້ກໍຂອງເຈົ້າບໍ່? ໂດຍ. ໂອ້ ຄັນວ່າຊ່ວງໜ້າຝົນນີ້ເຈົ້າກໍດຳໄຮ່ດຳນາຢູ່ນີ້ບໍ່? ແມ່ນ. ໄດ້ຈັກສອບນ້ອງຢູ່ນີ້? ໄດ້ 30-40 ນີ້ແຫຼະ. 30-40 ສອບ. ໂດຍ. ໜ້ອຍດຽວນີ້ໄດ໋. ແມ່ນ. ປ້າ ຄືບໍ່ໄດ້ກວ້າງປານໃດນີ້ເນາະ. ໂດຍ. ໂອ້ ກວ້າງເນາະທີ່ດິນ. ໂດຍ. ລູກສາວກົກເດີເຈົ້າເນາະ. ຄັນວ່າລູກສາວຫຼ້ານີ້ມຸນມັງຫຼາຍແລ້ວເພິ່ນວ່າເນາະ. ແມ່ນ. ເອົາເນາະ ພວກມາພີ້ເລີຍພີ່ນ້ອງເອີຍເນາະ. ອັນຫຼັງນີ້ກໍສ້າງຂຶ້ນໄດ້ຈັກປີແລ້ວຊະນ້ອງ? ຫຼາຍປີແລ້ວ. ຫຼັງນີ້ ສ້າງນັ້ນໄດ້ 5-6 ປີ ແຕ່ເຮັດແລ້ວນະປະມານ 3-4 ປີນີ້ແຫຼະ. 3-4 ປີ. ໂດຍ. ອໍ ກໍຍັງບໍ່ທັນແລ້ວ ອັນນີ້ກໍຍັງບໍ່ທັນໄດ້ທາສີທາຫຍັງຢູ່ເນາະ. ທາງໃນອັນຕິດກະເບື້ອງແລ້ວບໍ່? ບໍ່. ບໍ່ ທາງໃນເຮືອນນັ້ນເດ້ ກະໂລ ກະໂລອະ. ໂດຍ ຕິດແລ້ວ. ອໍ ຕິດແລ້ວເນາະ. ໂດຍ. ຫຼັງນີ້ກໍຄັກຢູ່ເນາະ ບໍ່ມີໃຜມານອນເນາະ. ໂດຍ. ອັນຢູ່ນຳກັນຫົກຄົນໃຊ່ບໍ່ເຈົ້ານະ? ໂດຍ. ແລ້ວແຕ່ວ່ານອນຢູ່ຫຼັງນີ້ເບິດເລີຍ. ພວກເອີຍ ເນາະ ເອົາ ບໍ່ໄດ້ໄປຫຼິ້ນນຳນ້ອງນ້ຳບໍ່ຊະມື້ນີ້? ບໍ່ ວ່າຊິໄປຈັກໜ້ອຍ. ຊ່ວຍຈັກໜ້ອຍພຸ້ນແຫຼະເນາະ. ໂດຍ. ເປັນໝູ່ຄູ່ກັນພີ່ນ້ອງເອີຍເນາະ. ຖືວ່ານັ້ນແຫຼະ ເຮືອນເຈົ້າກໍເນາະ ມີໂຮງສີເຂົ້ານຳອີກເນາະ ໂຮງສີເຂົ້າ ມີອັນໃດເກາະ? ບໍ່ມີຫຍັງ. ມີໂຮງສີເຂົ້າແລ້ວກະເນາະ ຫ້ອງນ້ຳຫ້ອງໃນ ພີ່ນ້ອງເອີຍ. ອັນເຈົ້າຮຽນຈົບ ປ.ຫຍັງເກາະ? ມ.4 ແຕ່ບໍ່ໄດ້ຈົບ ອອກກາງປີ. ໂອ້ ມ.4 ພຸ້ນເດ້ນີ້ເນາະ. ໃຫ້ດອກອ່ານອອກຂຽນໄດ້ແຫຼະເນາະ. ໂດຍ ພໍໄປທາງອື່ນທາງໄກ ເພາະເພິ່ນບໍ່ຕົວະບໍ່ຕົ້ມເນາະ. ຜູ້ນັ້ນໃຜຊັ້ນ? ນ້ອງ. ນ້ອງ? ແມ່ນ ມີນ້ອງໃພ້ເດ້. ອໍ ນ້ອງໃພ້ທີ່ເຈົ້າເວົ້າຫັ້ນບໍ່? ໂດຍ. ອໍ ເພິ່ນກໍຢູ່ນີ້ບໍ່? ອໍ ນ້ອງໃພ້ຄືນ້ອງອັນນ່າ ນ້ອງເຈົ້ານັ້ນ ຜູ້ຊາຍນັ້ນເອົາມາຢູ່ນຳເນາະ? ແມ່ນ. ລາວໄດ້ລູກແລ້ວບໍ່? ຍັງ. ຫາກໍເອົາບໍ່? ໂດຍ. ໂອ້ ຄົນບ້ານດຽວກັນນີ້ບໍ່? ບໍ່ ຄົນແຕ່ເທິງພຸ້ນ. ຄົນມາແຕ່ທາງ ກະຕູບ. ກະຕູບ? ໂດຍ. ເອົາ ກະຕູບ ກະຕູບເມືອງນອງພຸ້ນບໍ່ ຫຼືກະຕູບທາງໃດ? ບໍ່ ກະຕູບຕິດກັບຫວຽດນີ້ ບໍ່ແມ່ນກະຕູບເມືອງນອງ. ອໍ ກະຕູບຂຶ້ນໄປທາງພີ້ບໍ່? ໂດຍ. ໂອເຄ ໂອເຄ ເນາະ ເອົາ ເຄາະລຶ ຖືວ່າເດີ່ນກໍກວ້າງຂວາງເນາະ ສະດວກສະບາຍແບບນີ້ເນາະ ລົດລາງ. ພໍດີມາຢ້ຽມມາຢາມພໍ່ຕູ້ນີ້ ກໍເລີຍພ່ວງມາເລີຍເນາະ. ໂດຍ. ໄປຊະເນາະ ບໍ່ຊຽງຊິອອກໄປກ່ອນເດີຊະນ້ອງເດີ. ໂດຍ. ຈັ່ງວ່າຈັ່ງຄຸຍກັນພີ່ນ້ອງເອີຍເນາະ ຢ້ຽມຢາມກັນນີ້ແຫຼະເນາະ ທີ່ທາງລາວ ເລົ້າເຂົ້າບໍ່ນີ້ນະ? ແມ່ນ ເລົ້າເຂົ້າ. ອໍ ບໍ່ແມ່ນເຕັມໝົດບໍ່ເຂົ້າ? ບໍ່ໄດ້ເຕັມ. ເບິ່ງໄດ້ບໍ່ນີ້? ໂດຍ ໄດ້. ວ່າຊິກັບໄດ້ນີ້ພີ່ນ້ອງ ຂໍເບິ່ງແດ່ເດີ. ຄ່ອຍຂຶ້ນເດ້ບໍ່. ເອົາ ຄືສູງຄັກແທ້ນີ້ນ້ອງ. ມັນຫັກ ນ້ອງເຄີຍຕົກແລ້ວເທື່ອໜຶ່ງ. ຮະ? ມັນຫັກ ນ້ອງເຄີຍຕົກແລ້ວເທື່ອໜຶ່ງ. ອັນນີ້ໄດ໋? ໂດຍ. ບັນໄດບໍ່ຫັກ? ແມ່ນ. ໂອ້ ບ່ອນນີ້ເນາະ ສູງຄັກດີເນາະນີ້. ໂອ້ ບໍ່ເຮັດ ບໍ່ຫັກຊະບໍ່ນີ້? ບໍ່ຫັກດອກ ລອງເບິ່ງ. ເຮັດນີ້ ເປີດນີ້ໄດ້ຊະນີ້. ໂອ້ ເປີດເລີຍບໍ່ນີ້ນະ? ໂດຍ ເປີດເລີຍ. ເອົາ ບໍ່ໄດ້ມີກຸນແຈລັອກບໍ່? ບໍ່ມີກຸນແຈ ຄັນເຂົາລັກກໍສະບາຍ. ໂອ້ ຄັນຂະໂມຍນີ້ແມ່ນຮຽບຮ້ອຍເລີຍນະເນາະ. ໂດຍ. ເອີ ນີ້ເດ້ ລາວກໍມີຕົວລັອກຢູ່. ນີ້ເດ້ ຕົວລັອກນີ້ເນາະ ລັອກຕົວນີ້. ອໍ ເຂົ້າບັກຫຼາຍ ຫຼາຍ ໃສ່ບໍ່ເຫັນເຕັມ ບໍ່ເຫັນຮອດເຂົ້າ. ເອົາເນາະ ສ່ອງເບິ່ງກ່ອນ. ໂອ້ຍ ໜູກິນເບິດເລີຍ ເຂົ້າເປືອກເນາະ. ເອົາ ຂອບໃຈຫຼາຍໆເນາະ. ແຕ່ວ່າເລົ້ານີ້ເພິ່ນເຮັດສູງນີ້ເນາະ ອັນນີ້ເນາະ ເອົາໄວ້ຜູກງົວຄວາຍຢູ່ໃຕ້ຕາລ່າງນີ້ແມ່ນບໍ່ເນາະ? ໂດຍ. ເອີ ແຕ່ກ່ອນນີ້ 2 ປີຂຶ້ນດັງໄດ໋ພີ່ນ້ອງເອີຍ ບໍ່ຊຽງມາຖ່າຍຄລິບຢູ່ນີ້ ມີຕູ້ຢູ່ຂ້າງໆນີ້ ມັນມີນ້ຳບໍ່ແມ່ນບໍ່ນ້ອງ ຢູ່ແຖວນີ້ນະ? ມີ. ນ້ຳຢູ່ໃນບໍ່ທີ່ດິນເຈົ້ານີ້ບໍ່? ໂດຍ. ນ້ອງເອົາແຕ່ນ້ອງນັ້ນເດ້ ແລ້ວມາຕໍ່ພີ້ເດ້ ຕໍ່ເຮັດນາເດ້ ແລ້ວເຂົາເຈົ້າກໍມາຕັກນ້ຳຢູ່ພີ້. ນ້ຳກິນນະເນາະ? ແມ່ນ ແຕ່ດຽວນີ້ບໍ່ອອກຍາມ ນີ້. ດຽວນີ້ເບິດແລ້ວບໍ່ສະນ້ຳນະ? ໝົດແລ້ວ. ໂອ້ ເພິ່ນເຊື່ອວ່າກໍແຕ່ກ່ອນນີ້ເຂົາເຈົ້າບໍ່ມີນ້ຳເດ້. ແມ່ນ. ນ້ຳກອກ. ເອົາ ທີ່ ບ່າວຊຽງເຄີຍມາຖ່າຍຢູ່ພີ້ບໍ່? ແມ່ນ ແມ່ຕູ້ນີ້ເດ້ ແມ່ຕູ້ລາວມາຕັກນ້ຳຢູ່ນີ້ນະ ບ່າວຊຽງຕາມມາຢູ່ນີ້ ແລ້ວບັດນີ້ມີທາງຜູ້ໃຫຍ່ເພິ່ນຊ່ອຍເອົານ້ຳລົງນີ້ເດ້ ສາມສີ່ຫຼັງຄາຢູ່ນີ້ແຫຼະ ທັງອາເດຍ ແລ້ວກໍທັງແມ່ຕູ້ຢູ່ຫັ້ນ ຜ່ານທາງລຸງເຮີມ ແຕ່ວ່າມານຳກັນຫັ້ນແຫຼະ. ໂດຍ. ກໍ 2 ປີປາຍແລ້ວ. ຖົມແລ້ວບໍ່ສະ ບໍ່ຢູ່ນີ້ນະເນາະ ບໍ່ນ້ຳນະ ບໍ່ໄດ້ຖົມບໍ່ ຫຼືວ່າຍັງຢູ່ຢູ່? ອັນນັ້ນນ້ຳແຕ່ນ້ອງພຸ້ນເດ້ ນ້ອງເຮືອນຫຼັງພຸ້ນເດ້ ຂໍຕໍ່ນຳເຂົາເດ້. ເອົາຊະເນາະ ພີ່ນ້ອງເອີຍ ຈັ່ງວ່າກັນຊະເນາະ. ໂອ້ຍ ອັນອະດີດຍ້ອນຫຼັງເນາະ ແຕ່ກ່ອນເຮົາກໍເຄີຍມາ. ໄປຊະ ຕາມນັ້ນເດີສາວນ້ອງເດີ ຂອບມົກຂອບໃຈຫຼາຍໆເດີ. ໂດຍ. ແວະຢ້ຽມຢາມອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ. ໄປພີ່ນ້ອງເອີຍເນາະ ເດີນທາງພຸ້ນແຫຼະ ຫາກິນເຂົ້າກ່ອນບັດນີ້ເນາະ. ເອີ ທາງບ່າວບຸນສາລະວັນໂທມາຫຍັງເດ້ບາດນີ້ພີ່ນ້ອງເອີຍເນາະ. ອ່ະ ດຽວຮັບສາຍທາງບ່າວບຸນກ່ອນເນາະ. ເອົາ ຄລິບນີ້ກະຈັ່ງວ່າຈັ່ງຄຸຍກັນອີກຕໍ່ອີກເນາະພີ່ນ້ອງເນາະ. ຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ຫຼາຍໆເດີເນາະ. ຂ່າວດີແຈ້ງທາງສອງພີ່ນ້ອງເຮົາເນາະ ຢູ່ບ້ານພຸ້ນແຫຼະພີ່ນ້ອງເນາະ. ເອົາ ລໍວັນເວລາພີ່ນ້ອງເນາະ ກັບເມືອກໍຊື້ດິນຊື້ທີ່ທາງໃຫ້ລາວ ແລ້ວກໍແມ່ນດຳເນີນການຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ເອົາ ລາໄປກ່ອນ ພົບພໍ້ກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີ ສະບາຍດີ.